ສະບາຍດີອ້າຍນ້ອງເນາະ ຜູ້ທີ່ມີໃຈຮັກມັກກ່ຽວກັບປືນອັດລົມ PCP ແຮງດັນສູງເນາະ. ມື້ນີ້ເຮົາມີປືນອັດລົມ PCP ແຮງດັນສູງເນາະ ມານຳສະເໜີ. ຖືວ່າໂຕນີ້ເນາະ ຖືວ່າເປັນ MC ແລ້ວໂຕນີ້ນະ MC ເນາະ MC ງານໄຊງ່ອນແລ້ວໂຕນີ້. ໃນລາຄາເຮົາຊິມາແນະນຳມື້ນີ້ເນາະ ຖືວ່າລາຄານີ້ແມ່ນປົກກະຕິເນາະ ເຮົາຂາຍເນາະ ຈະແມ່ນ 6,600,000 ກີບເນາະ. ໃນລາຄາ 6,600,000 ກີບຫັ້ນເນາະ ຊິໄດ້ຫຍັງແດ່ເນາະ ແລ້ວເຮົາຊິມາເວົ້າລາຍລະອຽດກ່ຽວກັບປືນບອກນີ້ເນາະ. ໂຕນີ້ເນາະ ຖືວ່າ MC ໂຕນີ້ເດີ ໂຕນີ້ເປັນງານເນາະ ງານໄຊງ່ອນເນາະ ຖືວ່າ 2025 ເຮົາໃສ່ວາວ Z1000 ເນາະ. ແລ້ວກໍແມ່ນຖັງ ໂຕນີ້ຈະເປັນຖັງອາລູກົ້ນຕັດເນາະ. ເລົາໂຕນີ້ເປັນເລົາ TK ເດີລູກຄ້າເດີເນາະ. ເກັບສຽງເປັນເກັບສຽງສາມເທັກເນາະ. ຖືວ່າໃນປືນບອກນີ້ເນາະ ຖືວ່າເຮົາຮັບປະກັນໄລຍະຍິງໃຫ້ເນາະ 60 ຫາ 70 ແມັດເນາະ ຝາໂອອິຊິເນາະ. ຖືວ່າລາຄານີ້ແມ່ນຮັບປະກັນຫຼັງການຂາຍນີ້ແມ່ນ 3 ເດືອນເນາະ. ຖ້າເອົາໄປມີບັນຫາ ເລົາເວລາຍິງເນາະ ກຸ້ມບໍ່ໄດ້ ແມ່ນເຮົາຈະປ່ຽນເລົາໃໝ່ໃຫ້ເນາະ. ໃນລາຄາ 6,600,000 ກີບຫັ້ນເນາະ ເຮົາຈະມີໂມ່ໃຫ້ອັນໜຶ່ງເນາະ ໃນນັ້ນເນາະ ໂມ່ອັນໜຶ່ງເນາະ. ແລ້ວກໍຈະມີຊຸດສ້ອມເນາະ ຊຸດສ້ອມ ແລ້ວກໍກ້ອງ ກ້ອງຈະເປັນກ້ອງ Discovery ເນາະ ຈະເປັນກ້ອງໂຕນີ້ເນາະ Discovery ເນາະ. ໂຕນີ້ເປັນກ້ອງ Discovery 3-12 ຄູນ 22 ເນາະ ຖືວ່າກ້ອງໂຕນີ້ເນາະ. ແລ້ວເຮົາຈະມີລູກປືນແຖມໃຫ້ເນາະ ຖືວ່າແຖມໃຫ້ກັບໜຶ່ງ ກັບ 300 ລູກເນາະ. ແລ້ວກໍແຖມສູບໃຫ້ເນາະ ໃນລາຄານີ້ແມ່ນ 6,600,000 ກີບເນາະ. ສູບຈະເປັນສູບລຸ້ນກາງຕີນພັບໄດ້ເນາະ ຖືວ່າສູບໂຕນີ້ກໍໃຊ້ດີເນາະ. ໃນສູບເຮົາກໍຈະແຖມເນາະ ມີຊຸດສ້ອມໃຫ້ເນາະ. ມັນເປັນເຄື່ອງໃໝ່ເນາະ ລູກຄ້າເນາະ ຖືວ່າເຄື່ອງບໍ່ທັນໄດ້ປະກອບເນາະ. ອັນນີ້ແມ່ນເນາະ MC ເນາະ. ສ່ວນບອກນີ້ເນາະ ບອກນີ້ກໍແມ່ນ MC ຄືກັນເນາະ ລາຄາກໍຄືກັນ ແຕ່ວ່າລາຍລະອຽດຕ່າງໆເນາະ ຂອງບອກນີ້ກັບບອກນີ້ຖືວ່າຄືກັນ ຕ່າງແຕ່ວ່າເກັບສຽງເນາະ. ໂຕນີ້ຈະເປັນເກັບສຽງຊູໂມ່ເນາະ ໂຕນີ້ເປັນເກັບສຽງອອກໃໝ່ເນາະ ເປັນເກັບສຽງຊູໂມ່. ເຮົາສູບລົມເນາະ ຖືວ່າເຮົາເນາະ ເຮົາແທກໃຫ້ເບິດເນາະ ເຮົາກວດສອບໃຫ້ເບິດເນາະ ມັນບໍ່ມີການຮົ່ວການຊຶມຫຍັງເນາະ. ຖືວ່າເຮົາສູບລົມໃຫ້ລູກຄ້າແລ້ວເນາະ ຖືວ່າເຮົາທົດລອງໃຫ້ລູກຄ້າເບິດແລ້ວເນາະ. ຖ້າລູກຄ້າເນາະ ຊື້ເນາະ ເຮົາຊິເວົ້າລາຄາພິເສດເນາະ. ຖ້າລູກຄ້າຊື້ສາມບອກຂຶ້ນໄປເນາະ ປົກກະຕິແມ່ນເຮົາຂາຍບອກໜຶ່ງ 6,600,000 ກີບ ຖ້າຊື້ສາມບອກແມ່ນເຮົາຫຼຸດໃຫ້ບອກໜຶ່ງ 200,000 ກີບ ມັນຈະຕົກຢູ່ລາຄາ 6,400,000 ກີບ. 6,400,000 ກີບນັ້ນເປັນລາຄາຄົບຊຸດເນາະ ຖ້າຊື້ສາມບອກຂຶ້ນໄປເນາະ. ຖ້າລູກຄ້າທ່ານໃດສົນໃຈເນາະ ຖືວ່າຕິດຕໍ່ມາເນາະ. ຖ້າວ່າຊື້ບອກດຽວ ຄືເຮົາວ່າແຫຼະ ແມ່ນເຮົາໄລ່ລາຄາ 6,600,000 ກີບ. ຖ້າຊື້ສາມບອກເນາະ ຖືວ່າເຮົາໄລ່ 6,400,000 ກີບ ລາຄາຄົບຊຸດ ຈະມີເນາະ ໂມ່ອັນໜຶ່ງ ກ້ອງເນາະ ຊຸດສ້ອມ ສູບເນາະ ຫຼືວ່າສູບ ແລ້ວກະລູກປືນກັບໜຶ່ງເນາະ. ຖ້າສົນໃຈແມ່ນຕິດຕໍ່ມາເບີນີ້ເນາະ ເບີທາງຮ້ານເຮົາແມ່ນເນາະ ເນາະ ເບີນີ້ເນາະ ເບີທາງຮ້ານນີ້ 020 ເນາະ 919 72575. ອັນນີ້ແມ່ນເບີ WhatsApp ທາງຮ້ານເນາະ. ຖ້າລູກຄ້າເນາະ ທ່ານໃດເນາະ ຕ້ອງການສັ່ງ ກໍລະນີລູກຄ້າຢູ່ນະຄອນຫຼວງເນາະ ແມ່ນເຮົາສາມາດໃຫ້ກວດເຄື່ອງກ່ອນຈ່າຍເງິນໄດ້. ແລະເຮົາຂໍຢ້ຳເນາະ ມີຫຼາຍລູກຄ້າເນາະ ຕ່າງແຂວງ ສ່ວນຫຼາຍແຊັດມາຖາມເຮົາວ່າມີປາຍທາງບໍ່ເນາະ. ເຮົາຂໍຕອບຢູ່ໃນເນາະ ວິດີໂອນີ້ເລີຍເນາະ ຖືວ່າຕ່າງແຂວງແມ່ນບໍ່ມີເກັບເງິນປາຍທາງເນາະ ມີແຕ່ວ່າເຮົາຝາກເຄື່ອງ ແລ້ວລູກຄ້າຕ້ອງໄດ້ໂອນເງິນ. ສ່ວນວິທີຝາກຂອງເຮົາເນາະ ແມ່ນເຮົາຈະຝາກທາງລົດເມ. ຖ້າລູກຄ້າສັ່ງເຄື່ອງແລ້ວ ເຮົາຈະປະກອບເບິດແລ້ວລຽບຮ້ອຍແລ້ວ ເຮົາຈະໂທວິດີໂອຄໍໃຫ້ລູກຄ້າເບິ່ງ ລູກຄ້າໂອເຄແລ້ວເນາະ ເຮົາຈະເອົາເຄື່ອງໃສ່ແກັບແລ້ວແພັກອອກໄປສົ່ງໃຫ້ລູກຄ້າຢູ່ຄິວລົດ. ເວລາໄປຮອດຄິວລົດແລ້ວ ເຮົາຈະໂທຫາລູກຄ້າ ເພື່ອໃຫ້ລູກຄ້າລົມກັບເຈົ້າຂອງລົດ. ຖ້າຕົກລົງກັນແລ້ວ ໂອເຄແລ້ວ ເຮົາຈະເອົາເບີໂທເນາະ ເຈົ້າຂອງລົດເນາະ ແລ້ວກະປ້າຍລົດໃຫ້ລູກຄ້າ. ເວລານັ້ນລູກຄ້າຕ້ອງໄດ້ໂອນເງິນໃຫ້ເຮົາເນາະ. ອັນນີ້ເນາະ ແມ່ນວິທີເນາະ ຝາກເຄື່ອງຂອງພວກເຮົາເນາະ ແລ້ວເຮົາກໍຂໍຢ້ຳເນາະ ເວລາລູກຄ້າຕ່າງແຂວງເນາະ ສັ່ງເຄື່ອງເນາະ ສ່ວນຫຼາຍມັກແຊັດມາຖາມເຮົາວ່າມີປາຍທາງບໍ່ ມີປາຍທາງບໍ່. ຖ້າລູກຄ້າຕ້ອງການໃຫ້ເຮົາເກັບປາຍທາງ ແມ່ນລູກຄ້າຕ້ອງພົວພັນນຳເຈົ້າຂອງລົດເມເນາະ ໃຫ້ເຂົາຮັບເຄື່ອງໃຫ້ເນາະ ເຮົາຈະໃຫ້ເຈົ້າຂອງລົດເມສາມາດກວດເຄື່ອງໃຫ້ລູກຄ້າໄດ້. ຖ້າກໍລະນີລູກຄ້າບໍ່ມີຄົນຮູ້ຈັກເນາະ ຢູ່ນະຄອນຫຼວງເນາະ ຖືວ່າເວລາເຮົາໄປຝາກເຄື່ອງຂຶ້ນລົດເມແລ້ວ ລູກຄ້າຕ້ອງໄດ້ໂອນເງິນໃຫ້ເຮົາເນາະ. ແລ້ວອີກຢ່າງໜຶ່ງເຮົາກໍຂໍໃຫ້ເນາະ ຂໍຂອບໃຈເນາະ ທີ່ຜ່ານມາຖືວ່າມີລູກຄ້າຫຼາຍຄົນທີ່ອຸດໜູນເຮົາເນາະ ແລ້ວກໍຕິດຕາມຊ່ອງຢູທູບຂອງພວກເຮົາເນາະ. ແລ້ວເຮົາກໍຝາກໃຫ້ລູກຄ້າ ທັງລູກຄ້າເກົ່າ ແລະ ລູກຄ້າໃໝ່ເນາະ ຝາກຕິດຕາມຊ່ອງຢູທູບຂອງພວກເຮົາເນາະ ຕໍ່ໜ້າໄປເນາະ ເວລາເຮົາມີວິດີໂອໃໝ່ໆຫຍັງເນາະ ຖືວ່າມາເນາະ ມາໃຫ້ລູກຄ້າເບິ່ງເນາະ ຫຼືວ່າໃຫ້ລູກຄ້າຊົມເນາະ. ຖ້າລູກຄ້າທ່ານໃດສົນໃຈ ແມ່ນໃຫ້ເບິ່ງວິດີໂອໃຫ້ຈົບກ່ອນເນາະ ກ່ອນຈະຊື້ເຄື່ອງຢູ່ທາງຮ້ານເຮົາເນາະ ໃຫ້ເບິ່ງວິດີໂອໃຫ້ຈົບຄັກແນ່ແລ້ວຈຶ່ງແຊັດມາຖາມເຮົາເນາະ ເພາະວ່າລາຍລະອຽດຕ່າງໆ ແມ່ນເຮົາເວົ້າຢູ່ໃນວິດີໂອຊ່ອງຢູທູບໝົດແລ້ວເນາະ. ຂໍຂອບໃຈ.